Hello everyone, welcome back to my channel ທອງແອດແຊ YouTube. ສະບາຍດີທຸກຄົນ, ຍິນດີຕ້ອນຮັບກັບມາສູ່ຊ່ອງທອງແອດແຊ YouTube. ສຳລັບວິດີໂອນີ້ຂ້ອຍຈະມາອອກສຽງກ່ຽວກັບ 10 ຄຳເວົ້າເນາະ ທີ່ກ່ຽວກັບ adjective ທີ່ແປວ່າໜ້າຮັກເນາະ. ອັນທີໜຶ່ງຄື attractive ເຊິ່ງແປວ່າມີສະເໜ່ເນາະ, ມີສະເໜ່ ເຂົາຈະວ່າງາມແບບເຕະຕາເນາະ, ສ່ວນຫຼາຍຈະໃຊ້ກັບທຸກເພດເນາະ ແລະ ສິ່ງຂອງໄດ້ເນາະ. ສອງ elegant, elegant ຄືຄວາມງາມເນາະ, ຄວາມງາມ, ຄວາມງາມແບບສະຫງ່າງາມເນາະ, ສ່ວນຫຼາຍຈະໃຊ້ກັບທຸກຍິງ, ທຸກເພດຍິງເນາະ. ສາມ charming, charming ມີສະເໜ່ເນາະ, ມີສະເໜ່ ໃຊ້ໄດ້ກັບທຸກສິ່ງທຸກຢ່າງກໍໄດ້ເນາະ. ແລະ ສີ່ good looking ໜ້າຕາດີເນາະ, ໜ້າຕາດີ perfect ນັ້ນແຫຼະ. ທີຫ້າຄື handsome, handsome, handsome ກໍດີຫຼໍ່ເນາະ, ໜ້າຕາດີ ສ່ວນຫຼາຍຈະໃຊ້ກັບຜູ້ຊາຍ. ຖ້າໃຊ້ກັບຜູ້ຍິງກໍເອົາສົ່ງໃຫ້. ຫົກຄື smart, smart ກໍຄືຫຼໍ່ເທ່ເນາະ. ອາເມລິກາເຂົາຈະເວົ້າວ່າ ຄວາມໝາຍໂຕນີ້ວ່າຄົນມີຄວາມຮູ້ເນາະ, ຄວາມສາມາດ, ມີຜິວໄວເນາະ, ຈະແປວ່າຫຼໍ່ເທ່ໄດ້ຄືກັນນະ. ແລະ ອັນທີເຈັດຄື lovely, lovely ໜ້າຮັກ ໃຊ້ກັບຜູ້ຍິງນະ, ແຕ່ຈະໃຊ້ວັດຖຸກໍໄດ້ຄືກັນ. ສຳລັບຄຳ lovely ກໍເຄີຍ, ສ່ວນຫຼາຍຄົນກໍເຄີຍເຫັນ lovely ໜ້າຮັກເນາະ, ໂຕນີ້ເນາະ. ຄຳຕໍ່ໄປທີແປດຄື pretty, pretty, pretty ຄືໜ້າຮັກຄືກັນ, ຄວາມງາມເນາະ. ອັນນີ້ຈະເປັນຄ້າຍໆກັບ good looking ນັ້ນ, ຈະໃຊ້ກັບຜູ້ຍິງນະ, ແຕ່ຈະໃຊ້ກັບຜູ້ຊາຍກໍໄດ້, ແຕ່ຜູ້ຊາຍຄົນນັ້ນຕ້ອງແມ່ນກະເທີຍແນ່ນອນເນາະ. ຄວາມງາມ ອັນນີ້ຈະງາມແບບພາຍນອກ, ງາມແບບພາຍນອກ, ເບິ່ງໜ້າຕາ ຄວາມງາມ, ແຕ່ບໍ່ແມ່ນການປະພຶດ, ບໍ່ແມ່ນມາຈາກຂ້າງໃນ, ກໍຈະໃສ່ pretty ໂຕນີ້ເນາະ. ເກົ້າຄື beautiful, beautiful ຄືໜ້າຮັກງາມຄືກັນເນາະ, ໃຊ້ກັບຜູ້ຍິງ, ຖ້າຈະໃຊ້ກັບສິ່ງຂອງກໍໄດ້ເນາະ. ແລະ ອີກຢ່າງ ຖ້າໃຊ້ກັບຜູ້ຊາຍກໍສະແດງວ່າຕ້ອງໄດ້ໃຫ້ສິນກັບລາວເນາະ. ອັນນີ້ຄືໃຊ້ກັບຜູ້ຍິງໂດຍສະເພາະ ແລ້ວກະວັດຖຸສິ່ງຂອງກໍໄດ້ beautiful ອັນນີ້ເນາະ, ກັບຄຳທີ່ງາມໜ້າຮັກ. ສ່ວນຫຼາຍຈະໃຊ້ກັບພະທາດ, ເຈດີ, ວັດຖຸທີ່ມັນໜ້າຮັກ, ທີ່ມັນງາມ, ເບິ່ງແລ້ວເຂົ້າຕາດີ ກໍຈະໃສ່ beautiful. ຫຼັກການໃຊ້ກໍຄືແຕ່ລະອັນກໍແຕກຕ່າງກັນເນາະ, ຈະໃສ່ ອັນນີ້ຄືການອອກສຽງ, ຂ້ອຍມາອອກສຽງເທົ່ານັ້ນ. ແລະ ອັນທີ 10 ຄືສຸດທ້າຍ cute, cute ຄືໜ້າຮັກເນາະ, ໜ້າຮັກຄືກັນ. ອັນນີ້ຈະຄືກັນນະ, ຄ້າຍໆຄືກັນ. ຖ້າໝູ່ເພື່ອນກໍຢາກຮູ້ແບບຕົວຢ່າງກໍສາມາດຄອມເມັນມາບອກເນາະ. ວິດີໂອນີ້ກໍຈົບພຽງສ່ຳນີ້. ສະບາຍດີ.